ທັກທາຍສະບາຍດີເດີພີ່ນ້ອງເດີ ມາພົບກັບສາວລິງອີກແລ້ວເດີທຸກຄົນ. ມື້ນີ້ສາວລິງຊິພາທຸກຄົນມາເຮັດເມນູປີ້ງຂຽດ ປີ້ງກົບ ແລ້ວກໍຕຳໝາກຖົ່ວໄຫ ເມນູບ້ານໆເລີຍທຸກຄົນ. ບ້ານນອກບ້ານນາເຮົາ ອາຫານປະເພດນີ້ມັນແມ່ນສຸດຍອດເລີຍທຸກຄົນ. ໝາກຖົ່ວໄຫຍາມນີ້ແມ່ນແຊບ ກິນກັບປີ້ງຂຽດ ຂຽດໝູ ຫຼືວ່າຂຽດນາ ຂຽດໝູບ້ານເຮົາ ຂຽດນາບ້ານເຮົານີ້ແຫຼະທຸກຄົນ. ອີ່ພໍ່ເພິ່ນຊື້ມາ ແລ້ວກະມີກົບນຳ ປີ້ງກົບນຳ. ມາເດີທຸກຄົນເດີ ມາກິນນຳກັນເດີ ເຂົ້າແລງໄດ໋ນີ້ ອາຫານແລງມື້ນີ້ ໂອ້ຍ ຄືລະແຊບ ຄິດມາແລ້ວກະນ້ຳລາຍແຕກເລີຍ. ຜູ້ລະເຄີຍກິນອາດຊິຮູ້ເນາະວ່າ ປີ້ງຂຽດກັບຕຳໝາກຖົ່ວແມ່ນສຸດຍອດເລີຍແຫຼະທຸກຄົນເອີຍ. ອາຫານບ້ານນອກບ້ານນາເຮົາເລີຍໄດ໋ນີ້ນະທຸກຄົນ. ມາເດີ ມາແຊບໆນຳກັນເດີພີ່ນ້ອງເດີ. ເບິ່ງແມ້ທຸກຄົນ ມັນໆ ເບິ່ງແມ້ ນ້ຳມັນຈາກກົບເລີຍເດ້. ຍາມນີ້ກົບຂຽດກະມັນເດ້ທຸກຄົນ ເຂົ້າໃໝ່ປາມັນເດ້ ເຂົ້າກະໃໝ່ ຫອມພ້ອມ ກົບຂຽດມັນແຊບຍາມນີ້ນະທຸກຄົນ. ຫອມຫຸ້ຍໆເດ້ທາງນີ້. ເຄືອຢູ່ສຸກແລ້ວທຸກຄົນ. ເປັນຕາແຊບແມ່ນບໍ່? ຫອມຂະໜາດເລີຍ ປີ້ງຂຽດກະມັນໆ ທຸກຄົນເອີຍ. ເບິ່ງແມ້ ແຊບອີ່ຫຼີ. ຜູ້ໃດເຄີຍກິນແດ່ທຸກຄົນ ຄອມເມັນມາໄດ້ເດີທຸກຄົນເດີ. ຂຽດນາ ຫຼືວ່າຂຽດຂີ້ໝູບໍ ຂ້ອຍກໍເອີ້ນບໍ່ເປັນ. ຖ້າເວົ້າຜິດຂໍໂທດຫຼາຍໆ ແຕ່ບາງທ້ອງຖິ່ນເອີ້ນກໍບໍ່ຄືກັນເນາະ ແຕ່ລະທ້ອງຖິ່ນເອີ້ນບໍ່ຄືກັນ. ຄືແຖວບ້ານຂ້ອຍກໍເອີ້ນຂຽດນາ. ຕັດພາບມາທີ່ຕອນນີ້ກໍຕຳໝາກຖົ່ວກໍແລ້ວແລ້ວພີ່ນ້ອງ. ໝາກຖົ່ວແມ່ນອີ່ພໍ່ເດີເປັນຄົນຕຳເດີ. ຕຳເສີມະຂາມ ແລ້ວກະເສີມະເກາະ ແລ້ວກະຜັກສະແງະ ໝາກຖົ່ວໄຫເດ້. ປີ້ງກົບປີ້ງຂຽດເຮົາກໍສຸກຮຽບຮ້ອຍແລ້ວທຸກຄົນ. ມາເດີ ມາກິນເຂົ້າແລງນຳກັນເດີພີ່ນ້ອງເດີ. ກົບກະມັນ ຂຽດກະມັນເນາະ. ຢູ່ເຂດບ້ານນາໃຕ້ບໍ່? ອ້ອມຜັກພ້ອມທຸກຄົນ ອ້ອມຜັກກາດ ເສີກະດູກໝູ. ມາ ມາ ພີ່ນ້ອງມາ. ກົບສີ່ໂຕ 50 ພັນ. ກິນເຂົ້າແລງນຳກັນເດີທຸກຄົນ. ມາຊື້ນາແປກໃຕ້ນະ ເກົ້າໂຕ 50 ພັນ. ສຽງດັງ ສຽງລົດໄຖ ເຮືອນແຄມທາງ. ກົບໂຕມັນຕາຍ ລືມເອົາປີກ ລ້າງຕິບເຂົ້າພຸ້ນ. ໂອ້ ປານນີ້ກໍໄດ້. ມາເດີພີ່ນ້ອງເດີ ກິນເຂົ້າແລງເດີ. ໄດ້ໝາກຖົ່ວພູພ້ອມ.